ສະບາຍດີເນາະທຸກຄົນ, ມື້ນີ້ກະໜ້າຈະເປັນຄລິບແນວໃໝ່ຂອງຊ່ອງເຮົາເລີຍ, ຊິເປັນຄລິບກ່ຽວກັບການເລົ່າເລື່ອງສິ່ງลี้ລັບ ຫຼືວ່າເລື່ອງຜີປະມານນີ້, ແລ້ວກະຊິພະຍາຍາມເຮັດຄລິບແບບນີ້ລົງຫຼາຍໆ. ພຸດເປັນຄົນທີ່ມີຄວາມສົນໃຈໃນເລື່ອງນີ້ ແລ້ວກະມີປະສົບການເລື່ອງພວກນີ້ກະຄ່ອນຂ້າງຫຼາຍ. ດຽວຊິເອົາເລື່ອງແບບນີ້ມາເລົ່າລົງຊ່ອງຫຼາຍໆເນາະ, ບໍ່ວ່າຊິເປັນເລື່ອງຂອງຕົວເອງແດ່, ເລື່ອງຄົນອ້ອມຂ້າງ ແລ້ວກະເລື່ອງໂລກອອນລາຍ, ແທ້ຫຼືບໍ່ແທ້ກະແລ້ວແຕ່ຄົນເບິ່ງ ພິຈາລະນາເບິ່ງເນາະ. ມາເລີ່ມເລື່ອງກັນເລີຍ. ເລື່ອງແລກເປີດປະເດີມຄລິບແລກຂອງຊ່ອງເນາະ, ເປັນເລື່ອງຂອງແມ່ພຸດເອງ ຕັ້ງແຕ່ນ້ອຍໆພຸ້ນແຫຼະ, ຕັ້ງແຕ່ສະໄໝແຕ່ກີ້ແຕ່ກ່ອນ. ຕ້ອງທ້າວຄວາມໄປວ່າ ຕັ້ງແຕ່ກີ້ນີ້ແມ່ພຸດຊິຢູ່ໃນຄອບຄົວທີ່ຄ່ອນຂ້າງຍາກຈົນເລີຍ, ເພາະວ່າຍັງຕ້ອງໄດ້ໄປເກັບຟືນໃນປ່າ ເຮັດນົງເຮັດນາ ຫຼືປະມານນີ້, ແລ້ວກະຍັງຢູ່ໃນຄອບຄົວຫຼາຍຄົນ ກະຄືຄົນແຕ່ກີ້ນັ້ນລະ ມີລູກຫຼາຍຄົນ ແລ້ວກະຢາກໃຫ້ລູກນີ້ເພື່ອແບບເຮັດວຽກຊ່ວຍປະມານນີ້. ແມ່ພຸດຊິມີອັນອ້າຍເອື້ອຍນ້ອງສີ່ຄົນ ລວມແມ່ພຸດພ້ອມ, ມີຜູ້ຍິງສອງ ແລ້ວກະຜູ້ຊາຍສອງ. ສ່ວນວຽກກະຊິແບ່ງກັນຊັດເຈນເນາະ, ຜູ້ຊາຍກະຊິແມ່ນໄປຊ່ວຍເຮັດວຽກໜັກທີ່ພໍຊ່ວຍຜູ້ເປັນພໍ່ໄດ້ ກະຄືພໍ່ຕູ້ຂອງພຸດເອງ. ສ່ວນຜູ້ຍິງກະຊິເຮັດວຽກທົ່ວໄປ ເກັບຟືນ ເກັບຜັກນັ້ນນີ້. ລະມີມື້ໜຶ່ງ ແມ່ຕູ້ ກະຄືແມ່ຂອງແມ່ພຸດນີ້ແມ່ນໃຊ້ໃຫ້ລູກທັງສອງທີ່ເປັນຜູ້ຍິງຫັ້ນໄປເກັບຟືນ, ໄປເກັບຟືນເພື່ອວ່າເອົາມາເຮັດຢູ່ເຮັດກິນ ແລ້ວກະເກັບໄວ້ຂາຍແດ່ ຟືນແຫ້ງ. ຕອນຊ່ວງເວລາທີ່ນັດແນະກັນອອກໄປ ກະຊິເປັນຊ່ວງປະມານຊິສວຍແລ້ວລະ 1 ໂມງ 2 ໂມງ ພໍດີແດດກຳລັງອອກແຈ້ງດີ ກະນັດກັນຍ່າງເຂົ້າໄປປ່າ. ຖາມວ່າເປັນປ່າທີ່ລຶກລັບເປັນຕາຢ້ານບໍ່? ກະບໍ່ເນາະ ເພາະວ່າກະເກັບກັນເລື້ອຍໄປທົ່ວໄປ. ແຕ່ມື້ນີ້ແມ່ນ ຄືວ່າແຫຼະ ເຂດໃກ້ໆເຮົາກະເກັບຫຼາຍ ມັນກະຊິບໍ່ຄ່ອຍມີ ກະຕ້ອງໄດ້ພາກັນເກັບເຂົ້າໄປເລິກໆ ແລ້ວກະແບ່ງກັນໄປເກັບ ຜູ້ໜຶ່ງໄປອີກຟາກໜຶ່ງ ແມ່ພຸດກະມາອີກຟາກໜຶ່ງ ເພື່ອຫາຟືນໃຫ້ມັນໄດ້ຫຼາຍໆ ແລ້ວກະກັບໄວ້. ຈົນວ່າເກັບໆໄປ ແມ່ພຸດກະຍ່າງເຂົ້າໄປເລິກ ທັງເກັບແດ່ ທັງແນມເບິ່ງເອື້ອຍແດ່ວ່າຍັງຢູ່ບໍ່ ກະຈົນລະສາຍຕາ ແຕ່ກະພໍຊິນເສັ້ນທາງກັບໄດ້ເນາະ. ກະຈົນວ່າເກັບໆໆ ກະໄດ້ຫຼາຍຈົນເຕັມກະຕ່າເຕັມເປົາ ແລ້ວກະຄິດວ່າ ໂອ້ ໄດ້ຫຼາຍປະມານໜຶ່ງແລ້ວ ຢາກກັບດີກວ່າ. ແລ້ວກະຫິ້ວເປົາຟືນຫັ້ນກັບ. ແລ້ວຊ່ວງນັ້ນເປັນຊ່ວງຕອນສວຍເນາະ ທັງແດດຮ້ອນແດ່ ທັງເມື່ອຍແດ່ ຫາບຟືນຫາບອະເດີມາເມື່ອຍ ທັງຢຸດພັກແດ່ ແບກແດ່. ກະຈົນຍ່າງໄປປະມານໜຶ່ງ ກະໄປເຫັນຕູບ ເປັນຕູບໄມ້ ກະບໍ່ໄດ້ໃຫຍ່ ກະພໍດີຄົນສາມສີ່ຄົນ ພໍນັ່ງກິນເຂົ້າ ພໍເປັນບ່ອນເຊົາເມື່ອຍຂອງອັນແຖວທົ່ງນານັ້ນລະທຸກຄົນ. ແມ່ພຸດກະ ໂອ້ ຂຶ້ນໄປນອນພັກຜ່ອນ ໄປນັ່ງຫຼິ້ນພໍເຊົາເມື່ອຍຈັກປຶດຈັກຄາວ ແລ້ວກະຈັ່ງກັບ. ແມ່ພຸດຄິດແບບນີ້ ກະຂຶ້ນໄປເປັນນັ່ງຫຼິ້ນນອນຫຼິ້ນ ກະບໍ່ຮູ້ວ່າຍ້ອນລົມມັນເຢັນ ຫຼືວ່າຍ້ອນຄວາມເມື່ອຍທີ່ແບກຟືນແບກອະເດີມາໜັກ ກະເຜີຫຼັບ. ເຜີຫຼັບໄປກະບໍ່ຮູ້ດອກວ່າມັນດົນສ່ຳໃດ ຈົນວ່າແມ່ພຸດໄດ້ຍິນສຽງ ໄດ້ຍິນສຽງຄືເປັນຄົນນີ້ແບບຮ້ອງໂຮແຊວແບບຫຼາຍຄົນ ແບບເປັນສຽງແຫ່ເປັນຂະບວນເລີຍ. ແມ່ພຸດກະເອະໃຈວ່າ ໃນປ່າໃນອັນນີ້ແມ່ນເພິ່ນພາກັນມາແຫ່ຫຍັງຫວາ ຄົນຄືມາຫຼາຍແທ້. ແມ່ພຸດກະຕື່ນ ມືນຕາມາເບິ່ງກະ ໂອ້ ເປັນສຽງຄົນກຳລັງແບບຮ້ອງແຊວວົນແຊວເຂົ້າໄປໃນປ່າເລິກໆຫັ້ນ. ບາງກະມີທັງຜູ້ເຖົ້າ ເດັກນ້ອຍ ຜູ້ຍິງ ໂອ້ ຫຼາຍ ຫຼາຍຄົນຫຼາຍຈຳພວກ ທັງຮ້ອງເພງ ຕີຄ້ອງຕີກອງ ອະເດີສາລະພັດແຫຼະ ເປັນແບບແຫ່. ແມ່ພຸດກະແບບ ເພິ່ນຊິພາກັນໄປໃສຫວາ ຢາກນຳໄປເບິ່ງບໍ່ ຫຼື ແລ້ວມີຄົນບາງກຸ່ມທີ່ແບບຄືຮ້ອງ ຫຼືວ່າຄືເອີ້ນຊວນວ່າໃຫ້ຍ່າງນຳມາຫັ້ນ. ແມ່ພຸດກໍສອງຈິດສອງໃຈເນາະວ່າ ເອີຍ ຊິນຳໄປດີບໍ່ວະ ຫຼືວ່າຈັ່ງໃດ. ກໍເບິ່ງສະຖານະການ ບັນຍາກາດລອບໆ ກໍຄ້າຍຕອນທີ່ກຳລັງຊິນອນນັ້ນລະ ແຕ່ກະ ມັນກະຮູ້ສຶກແປກໆ ກະແນມເບິ່ງຢູ່ປະມານໜຶ່ງ ລະເລີ່ມໄດ້ຍິນສຽງແບບເບົາໆມາ. ຕອນແລກກໍຍັງບໍ່ໄດ້ຍິນວ່າມັນເປັນສຽງຫຍັງ ແລ້ວກະຕັ້ງໃຈຟັງດີໆ ແລ້ວເປັນສຽງ ບໍ່ແນ່ໃຈວ່າເປັນພໍ່ ຫຼືວ່າເປັນແມ່ ກໍຄືບໍ່ຮູ້ວ່າເປັນສຽງພໍ່ຕູ້ ແລະແມ່ຕູ້ຮ້ອງຊື່ແມ່ຫັ້ນນະວ່າ ລູກເອີຍ ລູກເອີຍ ມານອນຫຍັງຢູ່ນີ້ ກັບເຮືອນເຮົາລະບໍ່ ມັນມືດມັນຄ່ຳແລ້ວ. ແລ້ວກໍເວົ້າແບບນີ້ຊ້ຳໄປຊ້ຳມາ ລູກເອີຍ ລູກເອີຍ ມານອນຫຍັງຢູ່ນີ້ ມັນບໍ່ເປັນຕານອນໃດ໋ ກັບເຮືອນກັບຊານເຮົາລະບໍ່. ແມ່ພຸດກໍເອະໃຈນະວ່າ ຫຶ ມັນຊິມືດຊິຄ່ຳອັນເດີ ກໍຄົນບັກຫຼາຍໆ ມັນກໍບໍ່ໄດ້ເປັນຕາຢ້ານນະ ແຕ່ແບບບໍ່ຮູ້ວ່າຍ້ອນຫຍັງ ແມ່ພຸດກໍແບບສະດຸ້ງຕື່ນ ສະດຸ້ງຕື່ນງົວເງຍຂຶ້ນມາ ກໍແບບຍັງ ຫູຫັ້ນຍັງໄດ້ຍິນສຽງແບບຄົນຫຼາຍໆຫັ້ນ ແບບ ແຕ່ມັນຄ່ອຍໆ ຄ່ອຍໆຮ້ອງແບບ ເຮີໆ ຜ່ານໆຫູໄປ. ແມ່ພຸດກໍ ອັນເດີວ່າ ອັນເດີວ່າ ແບບຍັງງົງໆ ຍັງຕື່ນມາຫັ້ນ ພັດເບິ່ງຄັກໆ ເບິ່ງດີໆ ແນມຊ້າຍແນມຂວາມາ ແລ້ວແບບທຸກຢ່າງແບບມືດ ມືດ ແຕ່ກໍບໍ່ໄດ້ມືດເຖິງຂັ້ນແບບຈົນເປັນກາງຄືນ ເປັນແບບເລີ່ມສະຫຼົວສະເລ່ຍປະມານ 6 ໂມງ ປະມານນີ້ແຫຼະ 5 ໂມງ 6 ໂມງ ໃນປ່າມັນກໍເລີ່ມຢາກມືດແຮງແລ້ວເນາະ. ແບບແມ່ພຸດກໍຕົກໃຈວ່າ ເອົ້າ ກໍດຽວວ່າຕົວເອງຫຼັບໄປແປັບດຽວນະ ພໍແຕ່ແບບເຊືອບຫຼັບແລ້ວໄດ້ຍິນສຽງອັນນັ້ນເລີຍ ບໍ່ໄດ້ຄິດວ່າແບບຊິຫຼັບດົນຫຼັບອັນໃດຂະໜາດນີ້. ແມ່ພຸດກໍແບບຍັງງົງໆຢູ່ ແຕ່ກະຮູ້ສຶກແປກໆວ່າ ເອີຍ ມັນໜ້າຈະບໍ່ແມ່ນແລ້ວ. ແມ່ພຸດກໍຂ້ຽວເກັບເປົາຟືນ ເກັບອັນໃດ ຂ້ຽວຫອບກັບ. ດີທີ່ວ່າຈື່ທາງກັບໄດ້ ເຖິງວ່າເຂົ້າມາເລິກ ກໍເພາະວ່າເປັນທາງທີ່ຊິນເຄີຍຍ່າງກັບໄປເນາະ. ກໍໄປເຫັນອ້າຍເອື້ອຍນ້ອງ ອ້າຍເອື້ອຍນ້ອງເຂົາກໍຖາມເນາະວ່າ ເອົ້າ ໄປໃສມາຄືດົນແທ້ ວ່າຊັ້ນ. ເຂົາກໍເປັນຫ່ວງນັ້ນນີ້. ແມ່ພຸດກໍໄປເກັບຟືນ ມັນໄດ້ເຂົ້າໄປເລິກແລ້ວ ກໍເລົ່າເລື່ອງພວກນີ້ໃຫ້ຟັງແຫຼະ. ມັນກະຊິວ່າຈັ່ງໃດເນາະ ກະຊິຫາສາເຫດ ກະຊິບອກອັນໃດ ກະເດັກນ້ອຍລົມກັນ ກະຍັງບໍ່ທັນໄດ້ບອກພໍ່ບອກແມ່ ບໍ່ຮູ້ວ່າບອກໄປເພິ່ນຊິເຊື່ອບໍ່ຊີ້ນະ. ແມ່ພຸດກະເກັບໄວ້ຈົນວ່າໄດ້ມາເລົ່າສູ່ພຸດຟັງ. ພຸດກະແບບ ເຮີ້ຍ ເລື່ອງນີ້ໄດ້ຍິນແຕ່ແບບມັນເປັນເລື່ອງເລົ່າໃດ໋ ຄົນໃກ້ໂຕມາເລົ່າແລ້ວມັນຮູ້ສຶກວ່າ ມັນກໍບໍ່ແມ່ນແຄ່ເລື່ອງຫຼາຍໆຄົນເຈີ ຄົນອ້ອມຂ້າງ ຄົນໃກ້ໂຕເຮົາເຈີ ມັນກໍແບບເປັນຕາຢ້ານນະ. ຖ້າຖາມວ່າໃນປ່າມັນມີສິ່ງลี้ລັບບໍ່ ກະແນ່ນອນເນາະ ສິ່ງลี้ລັບມັນມີຢູ່ທຸກບ່ອນຢູ່ແລ້ວ ຕ່າງແຕ່ວ່າຊິເຈີມາໃນຮູບແບບໃດເທົ່ານັ້ນເອງ. ສຳລັບໃຜທີ່ເຊື່ອກໍໜ້າຈະແບບ ໂອ້ຍ ເຊື່ອສຸດໃຈ. ຖ້າບາງຄົນທີ່ແບບມີຫຼັກການວິທະຍາສາດກໍໜ້າຈະເປັນ ເຮົາຄິດໄປເອງ ເຮົາເມື່ອຍ ເຮົາຝັນ ສຽງປ່າ ສຽງອັນໃດ ແບບນັ້ນກໍມີເນາະ. ກະແລ້ວແຕ່ທຸກຄົນຕັດສິນໃຈວ່າມັນເປັນແບບໃດ. ກໍປະມານນີ້ເນາະ ຄລິບແລກທີ່ເຮົາຊິມາເລົ່າ ມັນກະບໍ່ຄ່ອຍຍາວປານໃດ ເພາະວ່າມັນໜ້າຈະເປັນເລື່ອງສັ້ນໆ ສ່ວນຫຼາຍກໍຊິເປັນເວົ້າມາລົມກັນຊ່ວງທ້າຍໆຄລິບແບບນີ້ແຫຼະ. ສຳລັບໃຜທີ່ມັກຄລິບແນວນີ້ກໍກົດໄລ ກົດແຊ ໃຫ້ຄົນທີ່ສົນໃຈໃນເລື່ອງແບບນີ້ໄດ້ເຫັນນຳກັນເນາະ. ພຸດຊິພະຍາຍາມຫາເລື່ອງແບບນີ້ມາເລົ່າສູ່ທຸກຄົນຟັງ. ເອົາໄວ້ຄລິບໜ້າໜ້າຈະເປັນເລື່ອງຂອງໂຕເອງ. ບອກເລີຍວ່າຫາທຳສຸດໆ ເລື່ອງຂອງພຸດ. ທັງທີ່ເປັນເລື່ອງຂອງຕ່າງປະເທດ ດຽວໄດ້ເອົາມາສັບມາແປເນາະ, ເປັນເລື່ອງແບບຫາຈາກ Reddit ບໍ ມາແປໃຫ້ທຸກໆຄົນຟັງ. ເອົາໄວ້ເຈີກັນຄລິບໃໝ່ເນາະທຸກຄົນ. ບາຍບາຍ. ຂໍໃຫ້ຜີບໍ່ຫຼອກ ຫຼືວ່າໄປເຫັນອັນໃດແປກໆໃນປ່າໃນເຂົາເດີ.